ພີ່ນ້ອງ ທາງນີ້ຈັກຄືມາໄກວກັນຢູ່ນີ້ພີ່ນ້ອງ ນີ້ ເພິ່ນເຮັດມາປະກົບກັນ ເຂົ້າກັນເສັ້ນດຽວເລີຍເດ້ນີ້ເນາະ. ນີ້ ໂອ້ໂຫ ສຸດຍອດ. ກຣາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍຄືເກົ່າເນາະພີ່ນ້ອງເນາະ, ພົບພໍ້ກັນຢູ່ທີ່ບົນຖະໜົນຄືເກົ່າພີ່ນ້ອງ. ມື້ນີ້ບ່າວສົມໝາຍຊິພາມາເບິ່ງຖະໜົນປະເທດໄທເນາະພີ່ນ້ອງເນາະ, ເບິ່ງຂະໜາດຢູ່ ອັນນີ້ແຖວຕ່າງຈັງຫວັດເດ້ເນາະ ຍັງເບິ່ງພີ່ນ້ອງ ເບິ່ງເອົາເດີພີ່ນ້ອງເອີຍ ເບິ່ງຫຼອດໄຟພີ່ນ້ອງ ປາດ ນີ້ ມີໝົດທັງສອງຂ້າງສາມຂ້າງພີ່ນ້ອງເອີຍ ນີ້ ອະລັງການອີ່ຫຼີ. ຖະໜົນກໍງາມໆ ພີ່ນ້ອງເອີຍ ນີ້ເປັນຖະໜົນສາມເລນເນາະພີ່ນ້ອງ, ຖະໜົນຫົກເລນເນາະ ໄປຄູ່ແມ່ນບໍ່? ຫົກເລນເນາະ ເພິ່ນເອີ້ນຫົກເລນ. ປາດໂທ້ ພີ່ນ້ອງເອີຍ ເບິ່ງເອົານີ້ ສວຍງາມຈິງໆ ເລີຍ. ພໍວິວເນາະ ເບິ່ງຄືງາມເນາະ. ຊົມກັນໄປຍາວໆ ເດີພີ່ນ້ອງເດີ. ເບິ່ງກັນວ່າຖະໜົນ ໄປເບິ່ງໃຫ້ ຖ້າວ່າພີ່ນ້ອງບໍ່ເຊື່ອ ຜົມກະໃຫ້ພີ່ນ້ອງເຂົ້າໄປເບິ່ງໃນ ເສີດເຂົ້າໄປເບິ່ງໃນຢູທູບກໍໄດ້ເນາະ ຫຼືກູເກີນກໍໄດ້ ແບບວ່າຖະໜົນຕ່າງຈັງຫວັດກັບຖະໜົນໃນເມືອງ ຂອງຕົວເມືອງຫຼວງຂອງປະເທດເພື່ອນບ້ານ ບໍ່ໄດ້ບູລີ. ອັນນີ້ຢາກໃຫ້ເຂົ້າໄປເບິ່ງເນາະ ຄືຖະໜົນຕ່າງຈັງຫວັດເພິ່ນກໍຍັງດີ ຍັງສວຍງາມກວ່າຢູ່ແລ້ວເນາະ. ອັນນີ້ເວົ້າຄວາມຈິງເນາະພີ່ນ້ອງເນາະ, ສິ່ງທີ່ເຮົາເຫັນເນາະ ບ່ອນໃດລຸກ ບ່ອນໃດງາມ ບ່ອນໃດສວຍ ຂີ້ລ້າຍເຮົາກະເອົາລົງໃຫ້ເບິ່ງເນາະ ໃຫ້ເບິ່ງນຳກັນໄປຍາວໆ ພີ່ນ້ອງເອີຍ. ນີ້ ໂອ້ ເຂົ້າໂຄ້ງກໍໄດ້ເນາະ. ພວກມາແຍກລົງບ່ອນນີ້ອີກເນາະ ມິນບູລີບ່ອນນີ້ ຖະໜົນລາມອິນທາ ບາງນາ ດາວຄະນອງ ເອກະໄມ ຖະໜົນພະລາມ ລາມຫຍັງ? ມັນຂຶ້ນເມື່ອກີ້ ພະລາມ ພະລາມແມ ພະລາມ 9 ບໍ? ອໍ ພີ່ນ້ອງ ທາງນີ້ຈັກຄືມາໄກວກັນຢູ່ນີ້ພີ່ນ້ອງ ນີ້ ເພິ່ນເຮັດມາປະກົບກັນ ເຂົ້າກັນເສັ້ນດຽວເລີຍເດ້ນີ້ເນາະ. ນີ້ ໂອ້ໂຫ ສຸດຍອດອີ່ຫຼີນີ້ ປະເທດໄທເນາະ. ຂ້າງລ່າງນີ້ກະເສດນຳວະມິນ. ອໍ ລ້ຽວອອກໄປທາງຊ້າຍພຸ້ນເນາະ. ນີ້ ບ່າວສົມໝາຍກໍບໍ່ໄດ້ຮູ້ພໍພິລຶກເດີພີ່ນ້ອງເອີຍ, ຖາມໄປຄ່າວໆໄປຊື່ໆເນາະ, ກໍເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ, ໃຫ້ເບິ່ງຜິດກໍໃຫ້ຄອມເມັນມາ ແບບວ່າ ມັນບໍ່ຖືກເດີບ່າວສົມໝາຍ ປະມານນີ້ເນາະ. ຄັນຖືກກໍ ອູ້ ບ່າວສົມໝາຍນີ້ກໍຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນໄປຍາວໆ ແນວນີ້ແຫຼະນີ້. ຄືບ້ານບ່າວສົມໝາຍບໍ່ມີແບບນີ້ເນາະພີ່ນ້ອງເນາະ. ມີແນວໃດ? ຮະ? ມີແນວໃດ? ມີແຕ່ທາງດິນແດງ ທາງບຸບບຸບບັບ ບໍ່ໄດ້ມີທາງແບບນີ້ເດ້. ກົບໄປໄຂ່ໃສ່ນີ້ຈົນໃຫຍ່ເປັນໂຕ. ແມ່ນ ເຫັນບໍ່ ມັນອອກ ເຂົາເອົາລົງໂຊຊຽວ ແຕ່ລະໂຊຊຽວແມ່ນວ່າເອົາລົງ ລົງເຟສ ບາງຄົນກໍເອົາເຂົ້າໄປປູກໄວ້ ເອົາກ້າໄປດຳໄວ້ຢູ່ກາງຖະໜົນດຽວນີ້ ແລ້ວບາງຄົນເອົາປາໄປປ່ອຍ ຖະໜົນໃນເມືອງແງ ຖະໜົນໃນເມືອງໄປປ່ອຍປາໄດ້ນະ ຫຼືວ່າດຳນາໄດ້. ຢູ່ວຽງຈັນບໍ່? ເອີ ສະຫວັນ ສະຫວັນ ວຽງຈັນ ມີໝົດແຫຼະ ແຕ່ລະເຂດ ຄືຄວາມຈະເລີນມັນຫ່າງໄກກັນຫຼາຍກັບປະເທດໄທ. ເຂົາບໍ່ມີ ບໍ່ພັດທະນາ ແຕ່ຂຶ້ນເປັນບ້ານພັດທະນາ ບ້ານພັດທະນາ ແຕ່ບໍ່ພັດທະນາ. ນີ້ຄືຄວາມຈິງ. ຄືບ່າວສົມໝາຍເຫັນນີ້ເນາະ ບ່າວສົມໝາຍເຫັນນີ້ກະຄືເຫັນກັບຕາເນາະ ບ່າວສົມໝາຍເຫັນກັບຕາ ໄດ້ເບິ່ງ ແລ້ວກະໄດ້ຍິນກັບຫູ ວ່ານີ້ປະເທດໄທເພິ່ນສ້າງໄດ້ ເພິ່ນເຮັດໄດ້ເນາະ ຄືເພິ່ນສະຫຼາດເນາະ ສະຫຼາດ ແລະເພິ່ນມີຄວາມຄິດວ່າ ຢາກພັດທະນາປະເທດເຈົ້າຂອງນີ້ໃຫ້ມັນໄປໄກໆ ແບບຄ້າຍໆແບບວ່າດຶງຊາວຕ່າງຊາດມາທ່ຽວຫຼາຍໆເນາະ ແບບນີ້ ການຄົມມະນາຄົມມັນດີ ນັກທ່ອງທ່ຽວ ນັກລົງທຶນກໍມາ ແມ່ນ ເປັນທາງເຮືອ ທາງລົດ ທາງອາກາດ ຈະຄິດເບິ່ງນີ້ ລ່າສຸດກໍເອົາເຄື່ອງບິນອີ່ຫຍັງມາລົງມາຫຍັງເນາະ ເອົາກິບເຟນອີ່ຫຍັງມາພຸ້ນ. ປະເທດໄທນະ ເພິ່ນເຮັດໄດ້ເບິດທຸກຢ່າງເນາະ ຄືເກັ່ງ ຄືເພິ່ນຢາກພັດທະນາປະເທດເຈົ້າຂອງໃຫ້ໄປໄກໆ ໃຫ້ມີນັກທ່ອງທ່ຽວ. ເຫັນບໍ່ ລ່າສຸດກະປະເທດລາວ ໄດ້ເວົ້າປະເທດລາວເລີຍເນາະ ປະເທດລາວນີ້ແຫຼະ ວ່າຊິພັດທະນາ ຊິພັດທະນາ ແລະຊິດຶງຊາວຕ່າງຊາດ ຫຼືວ່າຊາວຕ່າງຊາດນີ້ໃຫ້ເຂົ້າໄປທ່ຽວປະເທດລາວໃຫ້ຫຼາຍທີ່ສຸດ ຫຼາຍກວ່າປະເທດໄທ ເພິ່ນວ່າ ເພິ່ນວ່າເນາະ. ແຕ່ນີ້ກໍຍັງບໍ່ທັນໄປຮອດທີ່ໃດຊ້ຳ ພີ່ນ້ອງເອີຍ ຄາກຽງໃສ່ກັນ ຄາກຽງໃສ່ກັນ ເງິນບໍ່ເຂົ້າກະເປົາກໍບໍ່ເຮັດເດ້. ປະເທດ ບໍ່ເຮັດ ບໍ່ເຊັນ ບໍ່ເຊັນ. ນີ້ແຫຼະ ຢາກໃຫ້ເບິ່ງ ຢາກໃຫ້ຮູ້ ບ້ານບ່າວສົມໝາຍກໍບໍ່ໄດ້ມີດອກແບບນີ້ ແຕ່ກັນດານ ບ້ານບ່າວສົມໝາຍກໍໄດ້ທາງແດງຄືກັນນີ້ແຫຼະ ພີ່ນ້ອງເອີຍ. ທາງເຂົ້າໝູ່ບ້ານນີ້ ເພື່ອຊິເຂົ້າຮອດບ້ານບ່າວສົມໝາຍນີ້ ຂ້າມຫ້ວຍ ຂ້າມຮ່ອງນະ ຕ້ອງ ແລ້ວກໍໄປຂ້າມແມ່ນ້ຳອີກເດ້. ໂອ້ ມື້ນີ້ເຫັນອີ່ຫຍັງຄືລາວຟັງເຫັນກໍແລ້ວກໍໄປອີ່ຫຍັງເດ້. ອໍ ຊື່ຫຍັງບໍ່ນະ? ຈອຍ ຈອຍ ຈອຍອີ່ຫຍັງເດ້. ທາງຊິມານະ ມາເຂົ້າເມືອງລາວນີ້ໄກເຕີບເດ້. ແມ່ນ ຍ່າງອອກຈາກບ້ານນີ້ກໍເປັນທາງດິນນັ້ນລະ ທາງດິນແດງ. ຕ້ອງຍ່າງມາຂຶ້ນລົດຢູ່ຕູ້ເຂົາອີກ. ແມ່ນ ມາ ຕ້ອງຍ່າງອອກມາຈາກໝູ່ບ້ານ ແລ້ວມັນມາຂຶ້ນລົດຢູ່ກັນໜ້າປາກທາງນີ້ແຫຼະ. ເປັນໂລນີ້ ຫຼາຍໂລບໍ່? ບາງຄົນເປັນກິໂລ. ຄືບ້ານຜົມນີ້ ຊິຂຶ້ນສະຫວັນແມ່ນບໍ່? ຊິມາສະຫວັນ ຫຼືວ່າຊິໄປວຽງນີ້ ກໍຕ້ອງນັ່ງລົດອອກມາຈາກໝູ່ບ້ານເນາະ. ໂອ້ ນັ່ງຕັ້ງແຕ່ 8 ໂມງເຊົ້າ ມາຮອດປາກຊ່ອງກໍປະມານ 10 ໂມງ. ປາກຊ່ອງໂຄລາດ ປາກຊ່ອງລະຫານ້ຳບ້ານຜົມ. ໂອ້ຍເນາະ ບໍ່ແມ່ນປາກຊ່ອງໂຄລາດເດີພີ່ນ້ອງ. ເອົາ ຄລິບນີ້ກໍຊິຈົບສ່ຳນີ້ແຫຼະເນາະພີ່ນ້ອງເນາະ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ. ໄປບໍ່ເປັນ ໄປບໍ່ເປັນແລ້ວຄັບ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ. ໄປປາກຊ່ອງກ່ອນ ໄປປາກຊ່ອງກ່ອນພີ່ນ້ອງ.